ເນາະ. ເດ້ 695 695 ໂດຍ ໂດຍ ໂດຍ. ເອົາເລີຍ. ອ້າຍບໍ່ຫຼໍ່ ອ້າຍບໍ່ລວຍ ແຕ່ນ້ອງຄືແສງດາວໃນຄືນລົມໂຊຍ. ຝົນມາແລ້ວ ຝົນຕົກ ຝົນຕົກ ລົມພັດມາວິວວິວວິວ. ບ່າວໂກກຳລັງມາຮອດ. ສະບາຍດີເດີ. ເອີຍ ໄດ້ໜໍ່ໄມ້. ສະບາຍດີເດີພີ່ນ້ອງເດີ. ເລີຍ ຝົນຕົກເລີຍເນາະ. ຮະ? ໜໍ່ໄມ້ໃຜບໍ່? ໜໍ່ໄມ້ ໜໍ່ໄມ້ຫວານ ບໍ່? ປ້າ ໜໍ່ໄມ້ຕົ້ນເນາະ. ໜໍ່ໄມ້ຕໍພຸ້ນ. ໄປ ຝົນມາແລ້ວ. ໄປ ໄປ ຂຶ້ນ ຂຶ້ນ. ໄປເດີ ຂຶ້ນໄປ. ກຳລັງວ່າຊິເອົາມາໃຫ້ເຮັດແກງໜໍ່ໄມ້. ສະບາຍດີເດີ FC ເບິດທຸກຄົນ. ກະທັກທາຍສະບາຍດີ ຍາມແລງ ເວລາ 3 ໂມງແລ້ວເນາະ. ປະມານນັ້ນແຫຼະ 4 ໂມງ. ຊິໃສ່ ປິດນ້ຳແດ່. ຕິດບໍ່? ໄດ້ແລ້ວ. ນ້ຳເທບໍ່ຕິດ. ອໍ ເທບໍ່ຕິດເລີຍ. ຖ່າຍສອຍໜໍ່ໄມ້ ເຮັດຍາວໆແບບນີ້ເລີຍເດີ. ຈັກໜ່ອຍຊິອອກໄປຕະຫຼາດ ໄປຊື້ອັນ ຜັກຢານາງກັບອີຫຍັງ ກັບຖົງ ໄປເກັບຜັກ ໄປເກັບຂອງ. ຕັດ ເອົາຕົ້ມນ້ຳມັນກ່ອນ ລ້າງຮຽບຮ້ອຍ ຊອຍຮຽບຮ້ອຍແລ້ວ. ດຽວເຮົາຊິອອກໄປນອກກ່ອນ ບາດໜຶ່ງຊິໄປຫາຊື້ເຄື່ອງແກງໜໍ່ໄມ້ນີ້ເລີຍນະ. ໄປ ໄປ ໄປຊະ ນ້ຳມັນ ກຳລັງຊິໄປຊື້ເຄື່ອງປຸງໃສ່ແກງໜໍ່. ໂອ້ຍ ລູກກໍໄປນຳ. ເອົາ ຂຶ້ນ ຂຶ້ນ ໄດ້ແລ້ວ ອັນນີ້ນົມ ໄດ້ຄົບແລ້ວເນາະ ເຄື່ອງເຮັດແກງໜໍ່ໄມ້ ມີກະດູກໝູ ເຫັດ ຜັກກະແຍງ ເຫັດເຂັມ ແມ່ນ ເຫັດເຂັມ ບໍ່ແມ່ນ. ມັນໄປເອງໄດ໋ ບໍ່ແມ່ນເຮົາ. ເປັນແຂນມາສອງເບື່ອ ມັນຕັກມື້ບໍ່ໄດ້ ຝົນຈົນກະຕົກຈົນກະເຊົາ. ມາໂລດ. ເດີ ກົກໃຫຍ່ເນາະ. ເດ້ ກົກເກົ່າ ກົກເກົ່າເຮົາ ແຕ່ ເພິ່ນຢູ່ນຳຜົວ ນຳສຳລິດຫັ້ນ. ໄດ້ລູກແລ້ວບໍ່? ຍັງ ບໍ່ທັນໄດ້. ປາແຝດເດ້. ໃສ່ໜໍ່ໄມ້ກ່ອນ ກະດູກຊິເປື່ອຍລະ. ເອ ທາງນີ້ກະຊິແລ້ວລະ. ຕີກິນເຂົ້າ ເອົ້າ ລືມຫຸງເຂົ້າອີກແລ້ວ. ຊິບຫາຍບາດນີ້. ຫຸງນີ້ເດີເຂົ້າ. ໂອ້ ເຂົ້າດຽວຈັງ. ເອີ ເຂົ້ານຳຫຼັງກະໄດ້. ໄດ້ໜໍ່ໄມ້ນຳໃຜ? ແລ້ວເບົາໂກເອົາມາ. ຫຍັງ? ຕາມໄດ້ໜໍ່ໄມ້ນຳໃຜ ເບົາໂກແຊບຢູ່. ແຊບກວ່າມື້ນັ້ນອີກບໍ່ຈັກ ມື້ນີ້ເບົາໂກມາເຮັດຊ່ອຍ. ດຽວ ເຕັມໝໍ້ແລ້ວບາດນີ້ ຊ່ຳຊິກິນ. ໂອ້ ບໍ່ທັນໄດ້ໃສ່ເຫັດ ບໍ່ທັນໄດ້ໃສ່ ລົງໄປພໍດີແລ້ວ. ແຕກເນາະ. ແມ່ນ. ຫຸງເຂົ້າເຈົ້າເດີ ກິນເຂົ້າເຈົ້າທຸກມື້. ທຸກມື້ບໍ່? ແມ່ນ ຕອນແລກ. ອີ່ມເດ້ ຫຼາຍຄົນກິນມ່ວນຢູ່ດອກ. ໄດ້ພໍບໍ່? ພໍແລ້ວ ທັນແລ້ວ. ໄປ ເອົາມັນສູດມັນ. ເອົາຊິໃສ່ແນວນັ້ນເລີຍບໍ່? ໃສ່ນີ້ເລີຍແຕ່ວ່າ. ແມ່ນ. ແມ່ນແຕ່ວ່າບໍ່ຕ້ອງ ບໍ່ຕ້ອງເອົາກະໄດ້. ແລ້ວແຕ່. ເອົາ ແບບໃດລະ ຈະໃສ່? ບໍ່ຈັກ. ເອົາ ໃສ່ຄົກເລີຍ. ອັນນັ້ນໃສ່ຄົກ. ສາມຄົນບັດນີ້ ສີ່ ຫ້າ ກິນແຊບ. ແຫຼກຢູ່ຕິ ແຫຼກຢູ່ຕິ. ແຫຼກຢູ່ ໃສ່ຕຳກະທຽມ. ເອົາໄປກ່ອນ. ມັນຊິໄປຢູ່ເບິດ. ເອີ ເອົາ ຖືມາຕໍ່ໃຫ້ລາວ ສີ່ຫ້າຄົນພຸ້ນໃດເຮັດ ພີ່ນ້ອງເອີຍ. ອັນບໍ່ຕ້ອງຖາມວ່າໃຜຊິຊີມ ແຊບເບິດ ເຮັດນຳກັນ. ໂອ້ ທຸກ ເດືອດເລີຍ ພີ່ນ້ອງເອີຍ. ໂອ້ ນີ້ ແຊບໆ ບາດນີ້ເນາະ. ນີ້ ແກງໜໍ່ໄມ້ ຈັກຄົນເຮັດ ສີ່ຄົນບໍ່ໄດ້ເຮັດ ພີ່ນ້ອງເອີຍ. ບໍ່ຕ້ອງຕິກັນເນາະ ບາດນີ້ນີ້ ແຊບບໍ່? ແຊບ. ແຊບ ແຊບເບິດສີ່. ອໍ ໂທ້ ພີ່ນ້ອງເອີຍ. ແຊບບໍ່ບາດນີ້? ປ່ຽນສີຈັດໆເລີຍ. ຖ້າເບິ່ງພີ່ນ້ອງເອີຍເນາະ ແຊບເກົ່ານີ້ ປາດໂທ້ ກຽມໆ ພີ່ນ້ອງເອີຍ ກຽມກິນບາດນີ້. ຖ່ານຊິເບິດ ນີ້ ຕື່ມຖ່ານ ໃສ່ຢູ່ດອກ ມັນຊິສຸກແນ່. ຝົນກໍຕົກເບິດມື້. ຕົກອີ່ຫຼີ ເອົາໄວ້ເລີຍ ພາຍຸເຂົ້າ ຈັກຊິຕົກຮອດມື້ໃດ. ບາງຄົນກໍວ່າຮອດວັນທີ 28 ບາງຄົນກໍວ່າບໍ່ຮອດ ຈັກຊິເຊື່ອ. ເຂົາວ່າເດືອນ 10 ຂ້າມນ້ຳໄດ້. ໂອ້ ຄົດຮຽບຮ້ອຍ ມາໃສ່ເຫັດກ່ອນ ເຫັດປວກກັບເຫັດເຂັມ ເປັນເຫັດປວກຢູ່ສວນດອກໜຶ່ງ. ໂດຍ ໂດຍ ໂດຍ. ບໍ່ ພໍດີ. ອີ່ ເຕັມໝໍ້ ຊັ້ນຊິກິນບາດນີ້. ເຜັດກໍໃສ່ເຕັມໜ່ວຍ. ມີໝາກອຶໄດ້ໃສ່ ເອີຍ ຍ້ອນໝາກອຶເຮົາບໍ່ໄດ້ໃສ່ຊະ ມີຢູ່ເດ້ ລືມໃສ່ຍ້ອນໝາກອຶ ໃສ່ກ່ອນແບບນີ້ ທັນຢູ່ ເຕັມ. ເອົາໃສ່ຜັກ ມັນກໍບໍ່ໄດ້ຕັດໃສ່ເລີຍ ໃສ່ເລີຍ ໃສ່ເລີຍ ຫອມ ຫອມເລີຍ ປີ ຫອມມາເລີຍ ໂດນກັດເລີຍ ສີ ກໍໄດ້ ຈ້າ ຕື່ມປາແດກໃສ່ກ່ອນ. ຊີມສອງເທື່ອ. ບໍ່ຮ້ອນ. ບໍ່ແມ່ນຫຍັງ ສຸກແລ້ວເດີ ກຳຊິກິນເຕັມໝໍ້. ໂອ້ ແຊບ ຫອມ. ມີແຕ່ຖ້າເຂົ້າສຸກກ່ອນ. ໂທ້ ພີ່ນ້ອງເອີຍ. ມີຄົບບາດນີ້ ມີກະດູກ ມີຕອນ ມີໝາກເຜັດ ຄົບຊຸດເນາະ ມີເຫັດ ມີ ພີ່ນ້ອງເອີຍ. ໂທ້ ເປັນຕາກິນເລີຍບາດນີ້ ຖ້າແຕ່ຢ່າງດຽວ ຖ້າເຂົ້າສຸກກ່ອນ ຖ້າເຂົ້າສຸກ ປະມານ 10 ນາທີ. ອັນ ລືມອັນ ລືມຫຸງເຂົ້າໄວ້ ນ້ອງເອີຍ ລືມຫຸງເຂົ້າ ເອີຍ ຈົນຊິຕັກແລ້ວ. ມາເດີ ກິນເຂົ້າເດີ FC ເອີຍ ມາກິນເຂົ້າແລ້ວເດີ ເດີ ພີ່ນ້ອງເດີ ມາກິນເຂົ້າເດີ. ບາດອາຫານເຮົາກະຄືເກົ່າ. ຈານເອົາໄດເຮົາ ຂອງແຊບ. ກິນເຂົ້າເດີ FC ເດີ ເດີ ພີ່ນ້ອງເດີ ມາກິນເຂົ້າເດີ ກິນເຂົ້າຢູ່ບ້ານສະໜູມື້ນີ້. ແກງໜໍ່ໄມ້ ແຊບໆ. ໝາກເຜັດເອົາເດີ ເຜັດເອົາໂລດ. ສຽງລົງໂລດ ເດັກນ້ອຍກໍວົນກັນແຕ່ກັບໂທລະສັບ. ເອົາລົງແລ້ວ ເອົາສຽງຂຶ້ນ ເອົາສຽງລົງ. ຮຽນບໍ່ເອີຍ ເປີດຄ່ອຍໆ. ແຊບ ພໍດີບໍ່ ເກີດເປັນຫົວ ພໍດີ. ເຫັນກະດູກລະວັງແຂ້ວຫຼຸດເດີ. ຢູ່ເຮືອນຍັງບໍ່ທັນໄດ້ກິນນະ ແກງ ບໍ່ໄດ້ກິນນີ້ລະ. ພໍແລ້ວ ສ່ຳນີ້ພໍແລ້ວ ນັ່ງ ແມ່ ບັກບຸນລາເອົາເຄື່ອງສຽງລາຍຢູ່ໃນໂທລະສັບເຈົ້າ. ໂດຍ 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 ນັ່ງພໍແລ້ວລູກ ດຽວນັ່ງຊິປ້ອນເຂົ້າ. ແຊບໜ້ອຍ. ໂອ້ໂຕ ຕັກໆ ແລ້ວບັດນີ້ ຍັງເຕັມໝໍ້ໄດ້ຫັ້ນ. ກິນໃຫ້ເບິດເດີ ປະມື້ອື່ນບໍ່ແຊບນະ. ແມ່ນ ມື້ອື່ນບໍ່ແຊບໄດ໋ ມື້ອື່ນໄດ໋. ເຂົ້າໃຫຍ່ ມາເດີ FC ທາງ. ເອົາເລີຍ. ປາກເຈົ້າຫັ້ນ. ເອົາລູກໂດດມາເບິ່ງ. ໄດ້ແລ້ວສ່ຳນີ້. ຂອງແທ້ເດີ. ເຜັດບໍ່ມັນ? ເດີ ກິນເຂົ້າເດີ ກິນເຂົ້າກ່ອນ. ທຳໄມມັນໄປຕັກໄປແກງ? ມັນແຊບ. ບ້ານເຈົ້າແຊບແນວນະ. ອີ່ມ ອີ່ມ. ບ້ານເຈົ້າເອີ້ນຫຍັງ? ຢຽບ ຢຽບ. ເຄີຍຖາມຫຍັງບໍ່ເຄີຍ. ຄືກັນນະ. ເພິ່ນຄົນມັກກິນ. ຕັກໃໝ່ ພີ່ນ້ອງເອີຍ. ກິນເຂົ້າຍັງເດີ. ຕັ້ງມາ ເອົາໝໍ້ອອກເບີດຮະ ເອົາອອກໝໍ້ ໝໍ້ທາງໃນຫັ້ນເດ້ ມັນຮ້ອນ. ຕັກເອົາກະໄດ້ ຕັກນະ ເອົາຖ້ວຍເລີຍ ຕັກ. ເອົາບ່ວງຍ່າງ ຂອງແຊບເນາະມື້ນີ້ ແຊບລະ ຫຼາຍຄົນກິນ. ແມ່ນ ຫຼາຍຄົນແຮ່ງກິນແຮ່ງແຊບ. ເຕັມຖ້ວຍ. ເຕັມຖ້ວຍເລີຍມັນ. ຍັງກ້ອງຕີນໄປກົມ ບໍ່ພໍແລ້ວບໍ່? ຍັງ ກິນເລີຍ ກິນຈົນແຊບ ກິນຕອນຮ້ອນນີ້ກະແຊບ. ມາເດີ FC ກິນເຂົ້າເດີ ກິນເຂົ້າແລງ ກິນເຂົ້າແລງພີ່ນ້ອງ. ຕັກຄົນລະຖ້ວຍໃຫຍ່ເລີຍພີ່ນ້ອງ. ລຸ້ນນີ້ບໍ່ຕ້ອງໃສ່ເດ້ ຖ້ວຍນ້ອຍ ຖ້ວຍໃຫຍ່ຈັ່ງຊີ້ແລ້ວມັນຈະອີ່ມ ອີ່ມໄວ. ອີ່ມຄັກ. ເຜັດນີ້ເຜັດເນາະ ເຜັດ ເຜັດປູກເອງ. ໂດຍ. ທັງເຜັດທັງຮ້ອນ ຄັກໆ ພີ່ນ້ອງ. ແຊບ ຕ້ອງເກງໃຈກິນເລີຍ. ເບິດສອງຖ້ວຍເລີຍ ຂ້ອຍເລີຍ. ນີ້ເບິດສອງຖ້ວຍເລີຍ ຖ້ວຍໃຫຍ່ ຖ້ວຍຊື່ໃຫຍ່. ເຂົ້ານີ້ບໍ່ໄດ້ຫຼາຍເດ້ ດຽວກິນເທື່ອລະໜ້ອຍ ກິນໂລດ ຕ້ອງເກງໃຈ ກິນພໍດີອີ່ມເລີຍລະ ເມືອກະອາບນ້ຳນອນ. ເມື່ອຍເນາະ ເມື່ອຍນີ້ບໍ່ໄດ້ກິນເຂົ້າແລ້ວ ອາບນ້ຳນອນ. ນີ້ ອັນນີ້ຄົນເຊົ້າລະ. ນ້ອງເຈົ້າບໍ່? ແມ່ນ ນ້ອງ ນ້ອງສາລາ ຈັກໜ້ອຍກໍເມືອບ້ານ. ເຂົ້າໂຮງຮຽນເດ້. ຮຽນມ.ໃດລະ? ເຂົ້າ ມ.4 ເຂົ້າ ມ.4. ອໍ ເດືອນ 9 ເຂົ້າ ມ.4. ຮຽນຢູ່ໃສນີ້? ຮຽນຢູ່ບ້ານ. ອໍ ຢູ່ບ້ານກໍມີຮອດ ມ.7 ເລີຍບໍ່? ມີຢູ່ ແຕ່ວ່າໂຮງຮຽນຕ່າງ ອໍ ບ້ານຕ່າງ. ມີຮອດ ມ.4 ຊື່ໆ. ເອົາ ມີຮອດ ມ.4 ຊື່ ບໍ່ຮອດ ມ.7. ອັນນີ້ບ້ານ ຢູ່ຊຽງຂວາງຫັ້ນແມ່ນ ບ້ານຕ່າງເກິ່ງ ແຕ່ວ່າ ມັນກໍມີຮອດ ມ.4. ອັນແຫຼະ ມັນມີຮອດ ມ.4. ມ.5 ກໍໄປຕໍ່ເຊກອງນະ ເຊກອງພຸ້ນເນາະ. ຈັກຊິຮຽນຫຼືບໍ່ແຫຼະ ຢ້ານຊິຂາດໄປ. ເຮັດເບິດແລ້ວ. ຫຶ? ມີຫຼາຍຖ້ວຍ ນີ້ຖ້ວຍເກົ່ານີ້ກໍໄດ້. ຕັກ ນີ້ນະ ຖ້ວຍ ນີ້ນະ ຖ້ວຍເກົ່ານີ້ກໍໄດ້. ຄືກະຕັກທຸກຢ່າງເດ້. ເອີ ກິນແລ້ວເຮົາກໍຕັດອອກ. ລືມເນາະ. ສອງຖ້ວຍພີ່ນ້ອງ ອັນນັ້ນບ່າວໂກ້ຕັດ ໄປຖາມແລ້ວບັດນີ້. ນີ້ ສາມຖ້ວຍພີ່ນ້ອງ ຈັດເຕັມທີ່ເລີຍ. ໂອ້ ປ່ຽນເລີຍ ຈະໄດ້ກິນ. ຕັກອີກເຂົ້າມາ. ບໍ່ເບິດອະ ພໍດີເບິດ. ໂອ້ຍ ບໍ່ຍໍ້ນະໝໍ້ ເອົາແຕ່ໝໍ້ເທົ່ານັ້ນ. ຖ້າກິນຫຼາຍຊັ້ນນະ. ເອີ ໄດ້ ໄດ້. ອ່ອນເດ້. ພໍດີເບິດເລີຍເຂົ້າ ແຊບຫຼາຍ. ພໍດີເບິດ ໄດ້ອີ່ມ. ກິນແຕ່ແກງ ເສຍດາຍ. ເຕັມບໍ່ເຈົ້າຫຸງ? ຫຶ? ເຕັມບໍ່ເຈົ້າຫຸງ? ໃກ້ເຄິ່ງໜຶ່ງ. ຍັງເຫຼືອ ອັນ ຍັງກິນຍັງເຫຼືອ ເຂົ້າເບິດມື້ນີ້ ເອົ້າ ອີກແລ້ວ. ເອີ ພໍດີນະ ພໍດີອີ່ມ ກິນໄປ. ນີ້ໝາກເຜັດເອົາເດີ ມັນຫຼາກຫຼາຍ. ສຸດທ້າຍມັນກໍຕັກສອງຖ້ວຍມາ ສອງຖ້ວຍ ແຕ່ເຂົ້າເບິດ. ພໍເຂົ້າເບິດເລີຍ ເອົາແກງນອນ. ພໍດີກິນໄປ. ກິນເສັ້ນບໍ່? ບັກຫຼ້າກິນຄືແຊບແຮງ. ໄມ້ຕົວນັ້ນ ໄມ້ຕົວ ໄປຢູ່ນຳນ້ອງ. ໂອເຄ ພີ່ນ້ອງເນາະ ກະ ກິນເຂົ້າຮຽບຮ້ອຍ ຮຽບຮ້ອຍ. ເຂົ້າຈົນບໍ່ພໍ. ແຊບຫຼາຍພີ່ນ້ອງເນາະ. ອັນນີ້ສະໜູນີ້ ແກງໜໍ່ໄມ້ ເຂົ້າຈົນເບິດພີ່ນ້ອງເນາະ. ຈັກຫຼາຍສ່ຳໃດ ມັນບໍ່ຮູ້ຄືກັນແລ້ວບັດນີ້. ເຄິ່ງໝໍ້ ພໍດີແຫຼະ ກິນພໍດີອີ່ມ. ພໍດີອີ່ມບໍ່? ແມ່ນ. ແຕ່ລູກເຈົ້າຕິບໍ່ທັນໄດ້ກິນຊ້ຳ. ກິນອຸ່ນຕອນເຢັນກໍໄດ້. ບໍ່ທັນໄດ້ກິນຊ້ຳພີ່ນ້ອງເນາະ. ບັດນີ້ໃຫ້ບ່າວເຈັບບໍ່ຕັດຄລິບນະ? ໂດຍ. ບໍ່ຕັດເອງ ໃຫ້ບ່າວເຈັບມາຕັດ. ເຮົາມີແຕ່ຖ່າຍໄວ້. ເອົາສົ່ງທາງໃດມື້ນີ້? ແອັບ ໃຫ້ເອກະສານ. ອໍ ສົ່ງແບບນັ້ນບໍ່? ໂດຍ. ມາແລ້ວຊິເອົາໄມ້ມາໃຫ້ເຈົ້າ. ໂດຍ. ໄມ້ ມີບໍ່? ມີ ຂອງຂ້ອຍແຕ່ກີ້ ຂອງ ຕອນນັ້ນຫັ້ນ ຂ້ອຍກໍໄດ້ນຳເຂົາຄືກັນນະ ຕອນເຮັດຢູທູບ ຂ້ອຍກໍໄດ້ນຳເຂົາ ແລ້ວຫັ້ນຂ້ອຍເອົາໄປໃຫ້ບ່າວຊາຍໃສ່ໄມ້ຕົວນັ້ນ ແຕ່ກ່ອນນະ. ຫຼັງຈາກບ່າວຊາຍໄດ້ໄມ້ໃໝ່ແລ້ວ ເພິ່ນກໍສົ່ງມາໃຫ້ຂ້ອຍຄືນວ່ານີ້ນີ້ ຂ້ອຍກໍປະຢູ່ເຮືອນນີ້ ໄມ້ຕົວນັ້ນບໍ່ໄດ້ໃຊ້ດອກ. ບັດແລ້ວຊິເອົາມາໃຫ້ ມັນມີດອກໂໝດ ອັນສຽງລົບກວນອີ່ຫຍັງ ຂອງໄອໂຟນກໍໄດ້ ຂອງສາຍ 24 ກໍໄດ້ ມັນໄດ້ເບິດສອງເລີຍ. ອັນໄມ້ຕົວນັ້ນກໍປະໄວ້ຢູ່ເຮືອນ. ອັນນັ້ນກໍຂອບໃຈຫຼາຍເດ້ ເຮັດໃຫ້ກິນ. ຂອບໃຈຄືກັນແຫຼະ ເອົາໜໍ່ໄມ້ມາໃຫ້. ໂດຍ ເອົາ ຈະເຮັດໃຫ້ບ່າວໂກ້ກິນ ພີ່ນ້ອງເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ມື້ໜ້າກໍຈຶ່ງຊິມາຢ້ຽມມາຢາມຄືເກົ່າ ພີ່ນ້ອງເນາະ. ບໍ່ມີວຽກກໍໄປຖ່າຍຢູ່ເຮືອນ ເຮົາກໍຢູ່ເຮືອນ. ບາງທີກໍບໍ່ໄດ້ໄປໃສ ບາງທີກໍໄປ ກໍແຊັດມາບອກ. ໂດຍ ໂດຍ. ຊ່ວງນີ້ບໍ່ໄດ້ໄປໃສຄືເຫັນນັ້ນແຫຼະ ເຈົ້າກໍບໍ່ໄດ້ໄປໃສ ແມ່ນ ຂ້ອຍກໍບໍ່ໄດ້ໄປໃສ ພີ່ນ້ອງເອີຍ. ມີແຕ່ນອນ ກັບນອນ ຢູ່ບ້ານຄືກັນ ພີ່ນ້ອງ. ມີແຕ່ມື້ວານນີ້ ບ່າວໂກ້ໄປອັນ ຕັດຫຍ້າເອື້ອຍມື້ວານນີ້ນີ້ ພໍດີລະດົມກັນນະ ທັງສາມອ້າຍນ້ອງ ພໍດີແລ້ວຫຍ້າເອື້ອຍ ຕັດຫຍ້າເອື້ອຍກໍຍັງເຫຼືອອີກສ່ວນໜຶ່ງ ເພິ່ນກໍຈ້າງເອົາ ຈ້າງກໍຈ້າງນ້ອງເລີຍແຫຼະ ນ້ອງຫຼ້າກໍ. ບັດນີ້ກໍທາງບ່າວໂກ້ເອງກໍຊິໄດ້ຈົບຄລິບເດີ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມນຳ ພີ່ນ້ອງເນາະ ທັງຊ່ອງ ນ້ອງໜູແດ່ ແລ້ວກະບ່າວໂກແດ່ເນາະ ພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໆໄປເນາະ ພີ່ນ້ອງເນາະ. ສຳລັບຄລິບນີ້ ທາງບ່າວໂກ ແລ້ວກະນ້ອງໜູເອງກະຊິຂໍຕົວລາໄປກ່ອນເດີ ພໍ່ແມ່ພີ່ນ້ອງເນາະ. ກະຢ່າລືມຝາກເປັນກຳລັງໃຈໃຫ້ແດ່ເດີ ພີ່ນ້ອງເດີ ເຮັດຄລິບຕໍ່ໆໄປນະ ພີ່ນ້ອງເນາະ. ສຳລັບຄລິບນີ້ ແມ່ນ ນ້ອງໜູແດ່ເດີ ແມ່ນ ທາງບ່າວໂກ ໂດຍ ຝາກຕິດຕາມມັນ ຊື່ຊ່ອງແນວໃດ? ບ່າວເຈັບລາວໃຕ້ ມັນເປັນຊ່ອງບ່າວເຈັບ ລາວໃຕ້ເດີ ພີ່ນ້ອງເດີ ເປັນຊ່ອງຂອງບ່າວເຈັບ. ແຕ່ທີ່ຈິງມັນນັ້ນ ຄຳວ່າຊິປ່ຽນເປັນຊື່ຊ່ອງນ້ອງໜູເອງກໍໄດ້. ໂດຍ. ແຕ່ວ່າເປັນຂອງບ່າວເຈັບດູແລເດ້ ຕົວຊ່ອງນັ້ນ ໂດຍ ໃຫ້ບ່າວເຈັບເພິ່ນອັນນີ້ເລີຍ ພີ່ນ້ອງ ບ່າວເຈັບລາວໃຕ້ເດີ ພີ່ນ້ອງເດີ. ເຂົ້າໄປຕິດຕາມອັນຊ່ອງນ້ອງໜູແດ່ ເພາະວ່ານ້ອງໜູເພິ່ນກະຖ່າຍຄລິບ ແລ້ວກະໃຫ້ບ່າວເຈັບຕັດ ແລ້ວກະລົງຊ່ອງນັ້ນເນາະ ພີ່ນ້ອງເນາະ. ໂດຍ. ເອົາ ທ້າຍນີ້ບ່າວໂກ ແລ້ວກະນ້ອງໜູຂໍຕົວລາໄປກ່ອນເດີ ພີ່ນ້ອງເດີ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ ພີ່ນ້ອງ ແລ້ວເຈີກັນ EP ໜ້າເດີ ພີ່ນ້ອງເດີ ບາຍບາຍ.